ສະບາຍດີ ແມ່ກ້າເດີ. ມື້ນີ້ເປັນມື້ໂຊກມື້ໝານ, ມື້ນີ້ເປັນມື້ໂຊກມື້ໄຊ. ແມ່ກ້າຈະມາໃຫ້ຄວາມຮູ້ກ່ຽວກັບສາດຂອງຕົວເລກໃນຕົວເລກເບີ 1 ຫຼືວ່າຕົວເລກ 1 ທີ່ຈັບກັບເລກໃດແລ້ວເປັນພິດເປັນໄພ ຫຼືຈັບກັບເລກໃດແລ້ວເປັນຕົວກາລະກິນີທີ່ສົ່ງຜົນໃຫ້ເຮົາໄດ້ຮັບໃນສິ່ງທີ່ເລວຮ້າຍນັ້ນ. ຢ່າລືມວ່າຕົວເລກແມ່ນມີພະລັງແທ້. ຕົວເລກດີໆພາຊີວິດຮຸ່ງ, ຕົວເລກກາລະກິນີຖ່ວງດຶງຊີວິດໃຫ້ພັງເພໄດ້. ນີ້ຄືເລື່ອງຄວາມເຊື່ອເນາະ. ຖ້າຜູ້ໃດບໍ່ມີຄວາມເຊື່ອກໍບໍ່ເປັນຫຍັງ, ໃຫ້ດີລີດອອກໄດ້ເລີຍ. ແຕ່ຖ້າຜູ້ໃດມີຄວາມເຊື່ອດ້ານສາດຕົວເລກ ກໍຈົ່ງມາຕິດຕາມ, ກົດໄລ, ກົດແຊ ຫຼື ກົດຕິດຕາມເພຈຂອງແມ່ກ້າໄດ້ ດ້ວຍຄວາມທີ່ແມ່ກ້າຍິນດີຈະໃຫ້ຄວາມຮູ້ກ່ຽວກັບສາດຕົວເລກເປັນຕອນໆໄປ. ບອກໄດ້ເລີຍວ່າຕົວເລກຢູ່ໃນເບີມືຖືຂອງບັນດາທ່ານ ມີຕົວເລກ 1 ຈັບກັບ 3 ບໍ່? ເອົາມືຖືຂອງແຕ່ລະທ່ານມາເບິ່ງໄດ້ເລີຍ. 13 ຫຼື 31 ເປັນຕົວເລກກາລະກິນີ ຕ້ອງຫ້າມ, ຄວນແນະນຳໃຫ້ປ່ຽນດ່ວນເລີຍ ເພາະວ່າເລກຕົວນີ້ຢູ່ໃນສະຖິຕິແມ່ນຕົວເລກທີ່ພາໃຫ້ເກີດການ ฉัບພລັນໃນເລື່ອງລົບໆ, ການฉัບພລັນໃນເລື່ອງທີ່ຈະແມ່ນອຸບັດຕິເຫດ ກໍບໍ່ໝາຍເຖິງທ້ອງຖະໜົນຢ່າງດຽວ. ອຸບັດຕິເຫດມັນໝາຍເຖິງວ່າເຮົາຍັງບໍ່ໄດ້ເຈັບປ່ວຍ ແຕ່ຢູ່ໆກໍເຂົ້າສຸກເສີນ, ເວົ້າເລື່ອງສຸຂະພາບເນາະ ຫຼື ເຮົາຍັງຄິດວ່າເຮົາຍັງມີເງິນ ແຕ່ບຶດໜຶ່ງກໍຊັອດມາແລ້ວ, ເງິນຂາດມືແລ້ວເນາະ. ຄັນການງານກໍຄືຍັງມີງານເຮັດດີໆ, ວຽກເຮັດດີໆຕໍ່ເນື່ອງ, ແຕ່ບຶດໜຶ່ງກໍເກີດເຫດສຸກເສີນພາໃຫ້ຕົກງານ ຫຼືວ່າສະດຸດໄປ ແບບນີ້ເປັນຕົ້ນ. ຄັນຊັ້ນຕົວເລກນີ້ແມ່ນຕົວເລກກາລະກິນີທີ່ບອກໄດ້ເລີຍວ່າເປັນເລກທີ່ມີອາລົມຮ້ອນຢູ່ໃນໂຕເນາະ. 1 ກໍຄືດວງຕາເວັນ, 3 ຄືຄວາມເຄັ່ງຮ້ອນ, ຄວາມຢາກໂດດເດັ່ນ, ຢາກກະຕືລືລົ້ນໃນຕົວເອງບໍ່ໄດ້ຕ້ອງໄດ້, ພໍມັນມາປະກົບຢູ່ນຳກັນ ກໍພາໃຫ້ມັນປະທະແຕ່ພະລັງລົບໆເທົ່ານັ້ນ. ຄັນຊັ້ນເບີຂອງພວກທ່ານ ຖ້າມີ 13 ຫຼື 31 ແມ່ນແນະນຳໃຫ້ປ່ຽນ ແລະ ຈະພາໃຫ້ຊີວິດມີຄວາມເຄັ່ງຮ້ອນ ຈົນເຖິງຂັ້ນວິກິດ ກໍຄືພັງໄດ້, ບໍ່ວ່າການງານ, ການເງິນ, ຄວາມຮັກ ແລະ ຊັບສິນ ພ້ອມສຸຂະພາບເນາະ. ແລະ ບອກໄດ້ເລີຍວ່າເລກກາລະກິນີນີ້ເປັນເລກທີ່ບອກໄດ້ເລີຍວ່າມັນຄືສັນຍານນະ, ສັນຍານທີ່ມັນມາຈາກ 3G 4G 5G ນັ້ນແຫຼະ. ເຮົາບໍ່ສາມາດທີ່ຈະຈັບຕ້ອງໄດ້ ແຕ່ມັນສົ່ງເຮົາໂດຍທີ່ເຮົາບໍ່ຮູ້ເມື່ອ. ພວກທ່ານລອງສັງເກດເບິ່ງວ່າ ຄັນເບີຂອງພວກທ່ານມີເລກຄູ່ນີ້ຢູ່ໃນນັ້ນ ໃຊ້ມາປະມານ 1 ປີ 2 ປີ 3 ປີ ຫຼືດົນກວ່ານັ້ນຂຶ້ນໄປ, ນັບຍິ່ງດົນກໍຍິ່ງຜານເຮົາແຮງຂຶ້ນ ແຮງຂຶ້ນ ແຮງຂຶ້ນ ແລ້ວຊີວິດຂອງພວກທ່ານກໍເປັນແບບນີ້ເນາະ. ສະຖິຕິຕົວເລກກໍມີສູງເຖິງ 95% ສະແດງວ່າມັນບໍ່ເປັນເລກທີ່ຄູ່ຄວນກັບແຕ່ລະທ່ານເລີຍ. ທຸກໆຊີວິດບໍ່ຢາກໃຫ້ເກີດສິ່ງເລວຮ້າຍ, ແຕ່ເລກຕົວນີ້ເປັນເລກฉัບພລັນ ກໍຄືມັນບັງເອີນເລີຍເກີດຂຶ້ນໃນສິ່ງທີ່ເຮົາບໍ່ຄາດຝັນ ແລະ ແນະນຳວ່າໃຫ້ປ່ຽນ. ຖ້າພວກທ່ານຫາກວ່າຢາກໃຫ້ແມ່ກ້າຊ່ວຍປຶກສາ ຫຼືວ່າຈັດ ຫຼືວ່າແບ່ງປັນໃຫ້ ໃຫ້ລູກໆຕິດຕໍ່ເບີແມ່ກ້າໄດ້ເລີຍ ກໍຄືທັງແອັບ ທັງໂທ ທັງລາຍ ແມ່ນ 020 5989 7893 ນັ້ນເອງເນາະ. ແລະ ແມ່ກ້າຫວັງວ່າແຕ່ລະທ່ານຄົງຈະເປັນຄົນທີ່ມີໃຈບຸນທັງນັ້ນເລີຍ ຄືຈະເຂົ້າໃນເພຈຂອງແມ່ກ້າດ້ວຍການກົດໄລ, ກົດແຊ ແລະ ກົດຕິດຕາມ ນັ້ນກໍຄືການໃຫ້ເນາະ. ຄວາມໃຫ້ຂອງເຮົານະ ຍິ່ງໃຫ້ກໍຍິ່ງໄດ້. ຄືແມ່ກ້ານີ້ແຫຼະ ມາໃຫ້ຄວາມຮູ້ແບບນີ້ກໍບໍ່ໄດ້ຄິດຄ່າ, ແຕ່ຍິ່ງໃຫ້ໄປແລ້ວຍິ່ງມີຄວາມສຸກ, ຍິ່ງໃຫ້ໄປແລ້ວຍິ່ງທະວີຄູນ, ບໍ່ວ່າຄວາມຮັກ, ບໍ່ວ່າຊັບສິນ, ບໍ່ວ່າສຸຂະພາບ. ຕຸ້ຍແບບນີ້ແຕ່ບໍ່ໄດ້ປ່ວຍໃດເນາະ. ແລະ ບອກໄດ້ເລີຍວ່າ ນີ້ຄືຄວາມຮູ້ທີ່ແມ່ກ້າມາແບ່ງປັນ, ເຖິງອາດຈະນ້ອຍ ແຕ່ມັນກໍເປັນອັນໜຶ່ງທີ່ບາງຄົນອາດຈະບໍ່ຮູ້ວ່າ ເອະ ຕົວເລກມີພະລັງຈິງຢູ່ຫວາ. ລອງມາເບິ່ງເນາະ, ຖ້າວ່າຫາກມີຜົນຕໍ່ພວກທ່ານ ກໍຂໍໃຫ້ປຶກສາແມ່ກ້າໄດ້ເລີຍເນາະ. ແລະ ຫວັງວ່າພວກເຮົາຈະໄດ້ພົບກັນ ຫຼືວ່າເຈີກັນ ຫຼືວ່າຈະໃຫ້ຄວາມຮູ້ຕໍ່ແບບນີ້ເລື້ອຍໆໄປອີກຄັ້ງໜ້າຄາວໜ້າຕໍ່ໆໄປເນາະ. ສະບາຍດີ, ພົບກັນອີກຄັ້ງຈ້າ.